ພາບມາຕອນນີ້ກໍມາຢູ່ບ້ານຂອງນ້ອງແຕເພິ່ນເດີພີ່ນ້ອງເອີຍ. ກະຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກການສ້າງບ້ານໃຫ້ນ້ອງແຕແບບຖາວອນ ແລະ ທີນີ້ກໍມີ FC ຫຼາຍໆຄົນຄອມເມັນເຂົ້າມາ ເພິ່ນວ່າຢາກໃຫ້ບ່າວແອນນະປະສານງານຕໍ່ແດ່ ເພິ່ນວ່າຢາກໃຫ້ບ່າວແອນນະສົມທົບທຶນສ້າງບ້ານ ຫຼືວ່າຫ້ອງຄົວກັບຫ້ອງນ້ຳ ບ້ານຂອງນ້ອງແຕໃຫ້ມັນແລ້ວແດ່. ເອົາ ຄັນຊັ້ນກໍບ່າວແອນກໍຊິໄດ້ເປີດທຶນສົມທົບສ້າງເຮືອນຄົວກັບຫ້ອງນ້ຳບ້ານໃຫ້ນ້ອງແຕເດີ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊ່ວຍ ຫຼືວ່າຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກໃຫ້ບ່າວແອນເປັນສະພານບຸນໃຫ້ ບ່າວແອນກໍຍິນດີເດີ. ຊິສານຕໍ່ເລື່ອງເຮືອນຄົວເພິ່ນກັບຫ້ອງນ້ຳຫັ້ນແຫຼະນະພີ່ນ້ອງເນາະ. ຈັ່ງໃດທາງນ້ອງເພິ່ນກໍຍັງຊິກັບມາຢູ່ຄືເກົ່າຫັ້ນແຫຼະນະພີ່ນ້ອງເນາະ. ກໍຈັກຊິເຮັດຈັ່ງໃດ ມັນເກີດຂຶ້ນແລ້ວເນາະພີ່ນ້ອງ ເຮົາກໍກັບໄປແກ້ໄຂບໍ່ໄດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍເປັນບັນຍາກາດຍາມເຊົ້າໆເດີພີ່ນ້ອງເອີຍ. ກໍມາຢູ່ບ້ານຂອງນ້ອງແຕເພິ່ນອີກແລ້ວ. ກໍຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກການສ້າງບ້ານນ້ອງແຕແບບຖາວອນ ແລະ ທີ່ນີ້ກໍມີ FC ຫຼືວ່າຄອມເມັນຫຼາຍໆທ່ານເນາະ ເພິ່ນວ່າຢາກໃຫ້ບ່າວແອນນະປະສານງານຕໍ່ສ້າງເຮືອນຄົວກັບຫ້ອງນ້ຳບ້ານໃຫ້ນ້ອງແຕໃຫ້ມັນແລ້ວແດ່ ເພິ່ນວ່າສົງສານທາງນ້ອງແຕເພິ່ນ. ເອົາ ກະໃນເມື່ອ FC ກໍຄອມເມັນເຂົ້າມາແບບຊີ້ເນາະພີ່ນ້ອງເນາະ ແລະ ທີ່ນີ້ບ່າວແອນກະນີ້ແຫຼະ ຈະເປີດທຶນສົມທົບສ້າງເຮືອນຄົວກັບຫ້ອງນ້ຳໃຫ້ນ້ອງແຕເພິ່ນເລີຍເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊ່ວຍບ້ານຂອງນ້ອງແຕເພິ່ນ ຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກ ທາງບ່າວແອນກະຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງເອີຍ. ກໍຄືການສ້າງເຮືອນຄົວເພິ່ນນະ ອຸປະກອນຂາດ ຄືຕອນນີ້ນະ ຈະເປັນແນວມຸງເດີພີ່ນ້ອງ ຈະເປັນແນວມຸງ ແລ້ວກະຖ້າວ່າເຮົາຊິກໍ່ເຮືອນຄົວກະຂາດບລັອກ ຖ້າວ່າເອົາໄມ້ໂຊລາກະຂາດໄມ້ໂຊລາຫັ້ນແຫຼະນະພີ່ນ້ອງເນາະ. ກະຖືວ່າຍັງຫຼາຍເຕີບຢູ່ ແຕ່ກະບໍ່ຫຼາຍປານໃດຫັ້ນແຫຼະນະພີ່ນ້ອງເນາະ. ແລະກະລວມທັງຄ່າສ້າງນຳແດ່ ຖ້າວ່າຜູ້ຫຼັກຜູ້ໃຫຍ່ຊິສານງານຕໍ່ໃຫ້ເພິ່ນຫັ້ນແຫຼະນະພີ່ນ້ອງເນາະ. ກະຈັກຊິເຮັດຈັ່ງໃດ ເລື່ອງມັນເກີດຂຶ້ນໄປແລ້ວເນາະພີ່ນ້ອງເນາະ ເຮົາກະຊິກັບມາແກ້ໄຂທີຫຼັງກະບໍ່ໄດ້. ກະມີຫຼາຍໆຄົນກະຄອມເມັນເຂົ້າມາວ່ານ້ອງແຕນີ້ເພິ່ນຍັງນ້ອຍ ບໍ່ຈັກຄວາມ. ສ່ວນໃນຄວາມຄິດຂອງບ່າວແອນເດີພີ່ນ້ອງ ອັນນີ້ບໍ່ຮູ້ວ່າຄິດຖືກຫຼືຄິດຜິດ. ຄືນ້ອງແຕນີ້ກະບໍ່ແມ່ນເດັກນ້ອຍເດ້ພີ່ນ້ອງເອີຍ ເພາະວ່າທາງເພິ່ນນະກະເຄີຍສ້າງຄອບຄົວມາແລ້ວເປັນຄັ້ງທີສອງພີ່ນ້ອງເນາະ. ເພິ່ນກະບັນລຸວຸດທິພາວະແລ້ວ ຄົນອາຍຸ 20 ກວ່າປີແລ້ວຫັ້ນນະເນາະພີ່ນ້ອງເນາະ. ກະຈັກຊິເຮັດຈັ່ງໃດເນາະພີ່ນ້ອງເນາະ ໃນເມື່ອເລື່ອງມັນເກີດຂຶ້ນ ເຮົາກະກັບໄປແກ້ໄຂບໍ່ໄດ້ ມີແຕ່ວ່ານີ້ແຫຼະ ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກໃຫ້ບ່າວແອນປະສານງານຕໍ່ ຫຼືວ່າຢາກໃຫ້ບ່າວແອນເປັນສະພານບຸນຕໍ່ ກະຍິນດີເດີພີ່ນ້ອງ ເລື່ອງການສ້າງເຮືອນຄົວໃຫ້ທາງນ້ອງເພິ່ນ ແລ້ວກະສ້າງຫ້ອງນ້ຳຫ້ອງໃນຫັ້ນແຫຼະ. ພໍໄດ້ຫຼັງຈາກທີ່ນ້ອງເພິ່ນກັບມາຢູ່ ມີບ່ອນເຮັດຢູ່ເຮັດກິນ ບ່ອນພັກບ່ອນເຊົາເນາະພີ່ນ້ອງເນາະ. ກະຄືນ້ອງແຕນີ້ FC ເພິ່ນກະມີສອງດ້ານເດີພີ່ນ້ອງເນາະ ດ້ານບວກແລະກະດ້ານລົບ. ບາງຄົນກະຍັງແພງນ້ອງແຕ ບາງຄົນກະບໍ່ຖືກໃຈນ້ອງແຕຫັ້ນແຫຼະ. ໂຕນີ້ກະບໍ່ຕິກັນເນາະພີ່ນ້ອງເນາະ. ຂະໜາດບ່າວແອນເປັນຢູທູບແທ້ໆ ກະຍັງມີຄົນຮັກແລະກະຄົນຊັງເນາະພີ່ນ້ອງເນາະ. ກະບໍ່ເປັນຫຍັງເດີພີ່ນ້ອງເອີຍ ກະມີແຕ່ວ່າຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມຄລິບ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ເຂົ້າມາຮັບຊົມຄລິບນີ້ ແຮ່ງບໍ່ມີບ່າວແອນໃນມື້ນີ້ເນາະພີ່ນ້ອງເນາະ. ເພາະວ່າບ່າວແອນນະເປັນແຄ່ເຈົ້າຂອງຊ່ອງເນາະ ເຈົ້າຂອງຊ່ອງທີ່ອັບໂຫຼດຄລິບລົງ ແຕ່ວ່າເຈົ້າຂອງຊ່ອງຕົວຈິງກະຄືພໍ່ແມ່ພີ່ນ້ອງ FC ຕົວຈິງນີ້ແຫຼະ ທີ່ຄອຍຊັບພອດ ຫຼືວ່າເບິ່ງຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາໃຫ້ຫັ້ນແຫຼະເນາະພີ່ນ້ອງເນາະ. ສຳລັບບ່າວແອນກໍຂໍຂອບບຸນຂອບຄຸນກັບຜູ້ຫຼັກຜູ້ໃຫຍ່ຫຼາຍໆ ທີ່ຄອຍເບິ່ງໂຄສະນາໃຫ້ບ່າວແອນ. ເອົາ ພີ່ນ້ອງເອີຍ ກະຊັ້ນກະເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ເຂົ້າໄປອັບເດດບ້ານຂອງນ້ອງແຕເພິ່ນວ່າ ຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຍົກເລີກແລະ ສິ່ງໃດທີ່ມັນຍັງບໍ່ແລ້ວນະ ມີຫຍັງແດ່ຫັ້ນແຫຼະ ບ່າວແອນກະຈະໄດ້ອັບເດດໃຫ້ພໍ່ແມ່ປ້າລຸງເບິ່ງວ່າຍັງເຫຼືອໂຕໃດໂຕໃດຫັ້ນແຫຼະ. ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ແຕ່ກ່ອນ ແຕ່ວ່າເພິ່ນກະຄິດວ່າທຶນມັນເຫຼືອຫັ້ນນະພີ່ນ້ອງ ແລະທີນີ້ທາງຜູ້ຫຼັກຜູ້ໃຫຍ່ຍົກເລີກ ບາງທີເພິ່ນຢາກຊ່ວຍ ເວົ້າຊັ້ນຊະເນາະພີ່ນ້ອງເນາະ. ເອົາ ກະຊັ້ນກະເຂົ້າໄປອັບເດດດ້ານໃນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ບັນຍາກາດຍາມເຊົ້າໆ ກະຖືວ່າຍັງເຢັນຢູ່ເນາະພີ່ນ້ອງເນາະ ບັນຍາກາດພໍດີຢູ່ພໍດີເຊົາ. ເອົ້າ ດຽວບ່າວແອນຊິເຂົ້າໄປເລາະເບິ່ງກ່ອນວ່າ ຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນ ຍົກເລີກສ້າງບ້ານໃຫ້ນ້ອງແຕນະ ມີສິ່ງໃດສິ່ງໃດແດ່ທີ່ຍັງຂາດເນາະ ພີ່ນ້ອງເນາະ. ອັນທີໜຶ່ງເລີຍກະຄືແນວມຸງເດີ ພີ່ນ້ອງເອີຍ. ແນວມຸງນີ້ຍັງຂາດເລີຍ ອັນທີໜຶ່ງນີ້. ສ່ວນແນວມຸງນີ້ກະຈະຕົກຢູ່ປະມານ 10 ປາຍແຜ່ນເດີ ພີ່ນ້ອງເອີຍ ປະມານ 11 ແຜ່ນໜ້າຊິໄດ້. ຖ້າທີ່ບ່າວແອນແນມເບິ່ງ ຫຼືວ່າບໍ່ຮອດບໍ່ ຫຼືວ່າຈັ່ງໃດ ແຕ່ວ່າທີ່ບ່າວແອນກະໄວ້ນີ້ປະມານ 11 ບໍ່ 11 ກໍ 10 ນີ້ ໃນຈຳນວນນີ້ແຫຼະພີ່ນ້ອງ. ບໍ່ກາຍນີ້ ກໍຖືວ່າຍິງລົງມາແຕ່ພຸ້ນກໍ 6 ແມັດນະພີ່ນ້ອງເນາະ 6 ແມັດກໍຖືວ່າຍາວ ຖ້າວ່າເຮົາມຸງລົງມາແຕ່ພຸ້ນຫັ້ນນະ. ແລະທີນີ້ກໍຕ້ອງຄ່າສ້າງນະພີ່ນ້ອງເອີຍ ຖ້າວ່າມີຜູ້ຫຼັກຜູ້ໃຫຍ່ມາປະສານງານຕໍ່ຄ່າສ້າງເນາະ ຄ່າສ້າງນີ້ຄື 4 ລ້ານນະພີ່ນ້ອງເນາະ ເພິ່ນເອົານະ 4 ລ້ານ. ຖ້າວ່າມີຜູ້ຫຼັກຜູ້ໃຫຍ່ມາປະສານງານຕໍ່ ມີແນວມຸງທີ່ຂາດຕອນນີ້ ແລ້ວກະຄ່າສ້າງ ຖ້າວ່າພໍ່ແມ່ປ້າລຸງຢາກເຮັດດ້ານລ່າງນຳແດ່ກະເປັນປະເພດປູນຫັ້ນແຫຼະພີ່ນ້ອງ ປະເພດປູນ ແລ້ວກະແນວແອ້ມເນາະ. ບາງຄົນເພິ່ນກໍວ່າ ໂອ້ ຢ່າງໜ້ອຍກໍໃຫ້ມັນແລ້ວຫຼັງຄາໂຕທີ່ຂຶ້ນໂຄງນີ້ກໍຍັງດີ ເພິ່ນວ່າ ບໍ່ໃຫ້ມັນດອກ ຝົນຕົກຟ້າລົງມັນຈັ່ງບໍ່ດອກບໍ່ເປື່ອຍ ເພິ່ນວ່າ ກະແມ່ນຢູ່ເນາະພີ່ນ້ອງເນາະ. ຖ້າວ່າມັນແລ້ວ ແຕ່ວ່າມັນກະນີ້ແຫຼະ ເກີດເລື່ອງເກີດລາວກ່ອນ ມັນກະບໍ່ແລ້ວຫັ້ນແຫຼະເນາະພີ່ນ້ອງເນາະ. ກະມີແຕ່ວ່າບ່າວແອນຈະອັບເດດໃຫ້ພໍ່ແມ່ປ້າລຸງເບິ່ງ ບາງຄົນເພິ່ນຢາກຊ່ວຍເດ້. ເຮົາກະຈະໄດ້ປະສານງານຕໍ່ ຍົກຕົວຢ່າງວ່ານີ້ແຫຼະ ຫຼັງຈາກທີ່ຊ່ວຍແລ້ວນີ້ ກໍຄືທີ່ແລກໆ ຕອນນີ້ນະ ເພິ່ນວາງແຜນໄວ້ເລື່ອງເຮັດຫ້ອງເນາະພີ່ນ້ອງເນາະ ເລື່ອງເຮັດຫ້ອງ ໂຕນັ້ນນະເປັນບ່ອນເຮັດຢູ່ເຮັດກິນ ໂຕນີ້ເປັນຫ້ອງນອນ ນີ້ແຫຼະ. ສ່ວນຫ້ອງນ້ຳນະ ເພິ່ນບໍ່ໄດ້ວາງແຜນໄວ້ເດີພີ່ນ້ອງ ທີແລກໆນະ ບໍ່ມີຫ້ອງນ້ຳ. ກໍມີແຕ່ວ່າຖ້າວ່າຄົນໃດຢາກປະສານງານຕໍ່ກະ ທາງເຮົາກໍຍິນດີທີ່ເປັນສະພານບຸນໃຫ້ຄືເກົ່າ. ໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນວ່າ ຖ້າວ່າທາງເອື້ອຍເພິ່ນອອກໄປແລ້ວ ເອື້ອຍເພິ່ນວ່າ ຖ້າວ່າມີຄົນຢາກຊົດຊ່ວຍກະມອບການມອບງານໃຫ້ທາງທີມງານເຮົາກໍໄດ້ ເພິ່ນວ່າ ຫຼືວ່າມອບການມອບງານໃຫ້ທີມງານອື່ນກໍໄດ້ຫັ້ນນະພີ່ນ້ອງເອີຍ. ຖ້າວ່າສະດວກດ້ານໃດກະມອບໃຫ້ຜູ້ນັ້ນກໍໄດ້ຫັ້ນນະພີ່ນ້ອງ. ເຮົາກະນີ້ແຫຼະ ຈະອັບເດດໃຫ້ພໍ່ແມ່ປ້າລຸງເບິ່ງກ່ອນ. ກໍຖືວ່າປະມານນີ້ແຫຼະພີ່ນ້ອງເອີຍ. ເມື່ອວານນີ້ທາງບ່າວແອນກໍໄດ້ຂຶ້ນໄປປິດອັນນີ້ໄວ້ ຂຶ້ນປິດອັນນີ້ໄວ້ ເພາະວ່າຍັງບໍ່ໄດ້ໃສ່ລາຍກ່ອນເດ້ພີ່ນ້ອງ ບໍ່ໄດ້ໃສ່ລາຍກ່ອນ ແລ້ວທີນີ້ແຫຼະລົມພັດແລ້ວມັນກະຕີອອກມາຫັ້ນນະພີ່ນ້ອງ. ຖ້າວ່າມີລາຍກ່ອນມັນກະບໍ່ເດ້ງອອກມາດອກ. ເຮືອນຊານນີ້ກໍຖືວ່າພໍຢູ່ແລ້ວພີ່ນ້ອງເອີຍ. ສ່ຳນີ້ກໍຖືວ່າ ປາໂທ້ ເພື່ອຊິຫາໄດ້ມັນບໍ່ແມ່ນຂອງງ່າຍໆເດ້. ສ່ຳນີ້ນະ ອີກຢ່າງບໍລິເວນລອບໆກ່ອນ ອັບເດດລອບໆໃຫ້ພໍ່ແມ່ປ້າລຸງເພິ່ນເບິ່ງກ່ອນ. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຂອງນ້ອງແຕ່ເພິ່ນ. ນີ້ແຫຼະ ບັນຍາກາດກໍຖືວ່າຍັງບໍ່ແດດປານໃດ ແຕ່ກໍຫາກະເລີ່ມຮ້ອນ. ເປີດພາບມາທາງນີ້ກໍແມ່ຕູ້ລາວຈັກເຮັດພີສັງ ນີ້ແຫຼະ. ສະບາຍດີແມ່ຕູ້. ສະບາຍ ສະບາຍ. ເຮັດກິນຫຍັງອັນນີ້ນະ? ອໍ ໜໍ່ໄມ້ວານນີ້ຫັ້ນແຫຼະ. ອໍ ໜໍ່ໄມ້ແຕ່ວານນີ້ນັ້ນ. ຫາກະເຮັດເຊົ້ານີ້. ອໍ ໃສ່ໄຂ່ມົດແດງ. ແມງມົດແດງ. ມາປຸງ. ອໍ ໃສ່ແມງເປ້ງມົດແດງ ແກງບໍ່ ຫຼື ອໍ ອັນນີ້ນະ? ອໍ ເອົາ ບໍ່ໄດ້ໃສ່ໝາກເຜັດ ບໍ່ໄດ້ໃສ່ກະເບືອ ບໍ່ໄດ້ຕຳຢານາງໃສ່. ມີແຕ່ໃສ່ເກືອແປ້ງນົວຊື່ໆ. ໂດຍ. ບັກທິງໄປໃສ? ທິງມັນນອນຢູ່ບ້ານ ມັນບໍ່ມາຄືນ. ໄປຫຼິ້ນແລ້ວ. ຢູ່ເຮືອນສ່ຽວ. ມັນບໍ່ໄດ້ມາເລີຍ. ບໍ່ໄດ້ມາ ຢ້ານມັນແຫຼະ. ມີຜູ້ໃດເຂົ້າມາຫາແລ້ວບໍ່ມື້ນີ້? ບໍ່ ບໍ່ມີໃຜ. ຍັງບໍ່ມີຜູ້ໃດເນາະ. ບໍ່ເຫັນໃຜຈັກຄົນເລີຍ. ຄືວ່າຈະໄປຫາກິນ ບໍ່ໄດ້ໄປບໍ່? ຈັກ ແຕ່ວ່າພັກມື້ນີ້ແຫຼະ. ຖ້າບໍ່ແດດກໍໄປເນາະ. ຖ້າແດດກໍຢູ່. ດອກ ພັກເບິ່ງບັກກະທິງກ່ອນ. ຖ້າເອົາບັກກະທິງໄປນຳບໍ່? ບໍ່ແລ້ວ ມັນຊິມາ ມັນຢາກເຂົ້າ. ມັນບໍ່ຢາກເຂົ້າ ມັນກໍບໍ່ມາ ມັນກິນໃນເຮືອນສ່ຽວນະ ເຮືອນສ່ຽວບາງຫັ້ນແຫຼະ. ມີສ່ຽວອີກນ້ອຍໆກໍໄດ້. ບໍ່ ສ່ຽວຂ້ອຍນີ້ແຫຼ້ວ. ສ່ຽວແມ່ຕູ້. ໂດຍ ເຖົ້າຊ່ຳດຽວນີ້ແຫຼະ ມັນກໍໄດ້. ຄິດວ່າສ່ຽວບັກທິງຊິດອກ. ບໍ່ ບັກທິງມັນຊິມີສ່ຽວ. ມື້ໃດມັນບໍ່ມາ ມັນກໍໄປກິນໃນຫັ້ນລະ ເຂົ້າມັນກໍນອນໃນຫັ້ນລະ. ມີເດັກນ້ອຍບໍ່ໃນຫັ້ນນະ? ບໍ່ມີແລ້ວ ມີແຕ່ຜູ້ໃຫຍ່ ມ.1 ມ.2 ກໍມັນຫັ້ນແຫຼ້ວ. ຫຼິ້ນນຳມັນຫັ້ນແຫຼະ ມັນກະແຕ່ງມາຢູ່ມານອນແນ່ນອນແຫຼະເນາະ. ຫຼິ້ນນຳກັນເນາະ ເດັກນ້ອຍ ພີ່ນ້ອງເອີຍ. ມັນກະຕິດຫຼານມັນຫັ້ນ ມັນກະລ້ຽງຫຼານ ລູກມັນຢູ່ຝັ່ງໄທຫາເງິນ. ຍັງບໍ່ທັນກິນເຂົ້າເຊົ້າບໍ່ນີ້ນະ? ບໍ່ແລ້ວ ແຕ່ເຊົ້າຍັງບໍ່ໄດ້ກິນ. ບໍ່ໄດ້ກິນ. ບໍ່ໄດ້ສູ່ກິນໄດ໋. ບໍ່ໄດ້ເຈັບກະເພາະບໍ່? ບໍ່. ນອນຜູ້ດຽວມື້ຄືນນີ້ກໍມັນສະບາຍຫຍັງວະ. ມັນເຢັນບໍ່? ມັນເຢັນກໍມັນບໍ່ມີຜູ້ອຶກກະທຶກ. ແຕ່ກ່ອນບັກທິງມັນຢາກອຶກກະທຶກເນາະ. ທິງມັນຢາກດື້ແດ່ຫັ້ນແຫຼະ ພີ່ນ້ອງເອີຍ. ມັນຄົນແນວນັ້ນ. ກໍບໍ່ໄດ້ນັ້ນມັນດອກ. ມັນຄົນບໍ່ເຕັມຮ້ອຍເນາະ. ຄົນຕາຍຄືນເທື່ອລະເທື່ອ ຄັນຊິບັງຄັບມັນຫຼາຍກໍບໍ່ໄດ້. ຄ່ອຍເປັນຄ່ອຍໄປ. ຄ່ອຍບອກຄ່ອຍສອນເອົາຫັ້ນແຫຼະ. ແຕ່ເຂດບັງຄັບມັນກໍອັນນັ້ນດອກ. ແມ່ນໆ ຄົນເຮົາມັນມັກຄວາມດີເດ້. ມັກດີແລ້ວນະ ມັນກໍຕາຍຈັກເທື່ອແລ້ວ ຈະໃຜບໍ່ຮູ້ເບິດ. ເວົ້າດີໆ ເນາະ. ອັນນັ້ນອັນນີ້ມັນຢາກຫຍັງ ຫາໃຫ້ມັນຫັ້ນນະ ແນວຫາບໍ່ໄດ້ແລ້ວມັນໄຫ້ ມັນໄປສັ່ງຢາມັນແລ້ວມັນເຊົາ. ຄົນເຮົາມັນບໍ່ມັກຮ້າຍ ມັນມັກແນວດີໆ. ໃຜຄືກັນຫັ້ນແຫຼ້ວ. ຄືບ່າວແອນນີ້ກໍມັກໄດ໋ ແນວດີໆກໍໄດ້. ບໍ່ໄດ້ມັກໄດ໋ຮ້າຍ ໆ. ໜຶ່ງມາຄົນເຮົາກໍມັກຍ້ອງຍໍຊົມເຊີຍແດ່ ແມ່ນລະວ່າ ແມ່ນ ໃຫ້ກຳລັງໃຈກັນເຊິ່ງກັນແລະກັນ. ບໍ່ແມ່ນດອກຢ້ານກົວກັນນະ ຕ້ອງອັນນັ້ນກັນຈັ່ງໄດ້ ຄືໃກ້ ແມ່ນ ຖ້າທຶນກັນຄືກັນເນາະ. ໃຫ້ກຳລັງໃຈກັນໄວ້ ມັນດີສຸດໆ. ເອົາໃຈກັນນະ ມັນດີໄດ໋ ຖ້າຂ້ອຍຄິດວ່າຈັ່ງໃດ. ແມ່ນ ແມ່ນ ໃຫ້ກຳລັງໃຈກັນຖືວ່າເປັນການດີຫັ້ນນະ ພີ່ນ້ອງເອີຍ. ແບບວ່ານັບຖືກັນນະນະ ຄົນທີ່ນັບຖືກັນ. ແມ່ນ ແມ່ນ. ທຸກກັນຍາກ ຂ້ອຍໄປມັກແນວນັ້ນ ນິໄສຂ້ອຍນະ. ເນາະ ເນາະ. ມີຄວາມລະເວົ້າ ບໍ່ມີຄວາມລະຢ່ານະ. ຄືດິນຊາຍແມ່ຕູ້ນີ້ເຫຼືອເນາະ. ມັນເຫຼືອຫັ້ນແຫຼະ ອັນນີ້ກໍໄດ້. ຊື້ລົດໃຫຍ່ບໍ່ມາເຮັດທຳອິດອັນນີ້ນະ ມັນຈັ່ງເຫຼືອຫຼາຍ. ລົດນ້ອຍນະ ລົດນ້ອຍໆໜຶ່ງ. ລົດນ້ອຍແຕ່ກ່ອນມັນພັດ ລົດໃດນ້ອຍແປໆຫັ້ນເດ້. ຄືຫີນນີ້ເຫຼືອເນາະ. ຫີນຫັ້ນທ່ອງໜຶ່ງ ແລ້ວກໍຊາຍທ່ອງໜຶ່ງ. ແຕ່ວ່າມັນຫຼາຍປີມັນກໍຊິເປັນດິນ ໂຕດິນຊາຍນະເນາະ. ໂດຍ. ມັນຄ່ອຍເປັນດິນໄປຫັ້ນແຫຼະ. ຝົນຕົກມັນກໍໄຫຼມາ. ມັນກໍໄຫຼ ມັນບໍ່ ມັນເປັນດິນນະ ມັນແກ່ມເຂົ້າເປັນດິນເລີຍນະ. ຢ່າມັນ ບໍ່ໄດ້ເຮັດວຽກດອກ. ເດັກນ້ອຍຕອນນີ້ເທື່ອງຢູ່ ລູກເຂົາຫັ້ນຫຼິ້ນແກ້ໃສ່ກັນຊະ ແຕ່ເກົ່າເຂົາກໍຕ້ອມແຕ້ມກັນຢູ່ດອກ. ຄັນເຮັດເພິ່ນກໍເຮັດເຮືອນໄມ້ໃຫ້ເນາະ ແຕ່ວ່າເຮືອນໄມ້ເພິ່ນກໍເທຄືກັນ ພື້ນມັນນະ ພື້ນກໍພໍຢູ່ເນາະ. ໂອ້ຍ ມັນກໍພໍແລ້ວຊ່ຳນັ້ນເນາະ. ພໍຢູ່ຊ່ຳນັ້ນນະ ມັນກໍຫຼາຍຢູ່. ຊິລູຊິລາກໍດອກ. ແມ່ນໆ ພໍໄດ້ຢູ່ພໍໄດ້ເຊົາ. ເອີຍ ພໍຂ້ອຍໄດ້ຢູ່ໄດ້ເຊົານະ ພໍຂ້ອຍເຢັນຂ້ອຍຢ່າງແດ່ນະ. ແມ່ນ. ຂ້ອຍບໍ່ໄປຜ່ານດອກ ຂ້ອຍຄິດເຮັດບຸນຄືນເພິ່ນ ເພິ່ນກໍຫາເງິນຫາຄຳເພື່ອເພິ່ນຊິໄດ້. ໂດຍ ໂດຍ ກໍຄືເພິ່ນຊິຕໍ່ຂຶ້ນອີກໄດ໋ເສົາອັນນັ້ນນະ. ໄດ້ຍິນຢູ່ເພິ່ນເວົ້າ ເວົ້າອີ່ຫຼີ ເວົ້າອີ່ຫຼີວ່າຄືວ່າຊິຕໍ່ຂຶ້ນອີກ. ອັນເພິ່ນໃຫ້ເອົາເສົາໃຫຍ່ ເສົາສັ້ນມັນທາງພື້ນນັ້ນລະຕໍ່ຂຶ້ນ ມັນໄມ້ຍາງເດ້. ແມ່ນໆ ມັນເປັນໄມ້ຍາງ ໄມ້ກຸງນີ້ແຫຼະ ອັນນີ້ນະ. ໄມ້ຍາງ ແມ່ນໄມ້ກຸງ. ມັນຂີ່ຢູ່ເດ້ ເຮົາຍ່າງໄປ. ເພິ່ນກໍເລີຍວ່າຊິຕໍ່ຂຶ້ນໃຫ້ມັນ ໂດຍ ໃຫ້ມັນ ວິດນ້ຳຫັ້ນນະ ວິດຝົນວິດປວກຫັ້ນແຫຼະ. ຂ້ອຍຊິແນວໃດກໍຢ່າດອກ ເພາະຂ້ອຍໄດ້ອອກແຕ່ຕູ້ໄປນີ້ນະ ຂ້ອຍບໍ່ເຫັນບ່ອນຊິຢູ່ ເຂົ້າໄປຊອກ ນີ້ແຫຼະ ພີ່ນ້ອງເອີຍ ຕູບນ້ອຍທຳແມ່ຕູ້ລາວ ລາວນອນກັບບັກທິງຢູ່ໃນນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ບ່ອນລາວນອນກັບບັກທິງຢູ່ນີ້. ສ່ວນໂຕນີ້ກໍຈະເປັນບ່ອນເຮັດຢູ່ເຮັດກິນຍາມຝົນລາວ ໂຕນີ້ນະ. ບໍ່ໄດ້ບໍ່? ໂອ້ ຄືຍາມນີ້ລາວກໍອອກມາເຮັດກິນຢູ່ພີ້. ຄືຍາມຝົນນີ້ເຮັດບໍ່ໄດ້ເນາະ ນາຍເນາະ. ໄດ້ ໄດ້ ມັນນ້ຳມັນຫຸ່ງ ມັນໄຫຼ ມັນຫຸ່ງເຂົ້າເບິດໄດ໋. ເກີບເກບວ່າຈັ່ງຂໍໂທດ ອະນຸຍາດນຳ ໄປຄາຢູ່ຮົ້ວເພິ່ນເບິດແລ້ວ ຍາມມື້ເຊົ້າຫາ. ຍາມຝົນນະ ຂ້ອຍຢູ່ປົກກະຕິເລີຍ ຂ້ອຍມີນ້ຳໃຊ້. ໂດຍ ອາໄສໂຕ່ງນ້ຳຝົນນີ້ກໍເຫຼືອໃຊ້ເນາະ. ນີ້ແຫຼະ ຍາມຝົນນະ ຄືນັ້ນໜຶ່ງໄດ໋ ຈັ່ງວ່າຍາມແລ້ງບໍ່ສູ້ຢູ່ ບໍ່ຫຍັງ ຈັ່ງວ່າບໍ່ສູ້ຢູ່ ມັນບໍ່ມີນ້ຳມີໃນ. ນ້ຳຊິອາບກໍບໍ່ມີເນາະ. ນ້ຳກິນກໍຍັງບໍ່ມີ. ກໍຢູ່ແນວໃດ? ບໍ່ ຢ່າງໜ້ອຍກໍໄດ້ນ້ຳກໍໂອເຄເນາະແມ່ຕູ້. ໂອ້ຍ ໄດ້ນ້ຳກໍປູກຫັ້ນປູກນີ້ແລ້ວ ບໍ່ວ່າດອກ ຄານກໍດອກ ຂ້ອຍກໍໄດ້. ນີ້ເດ້ເນາະ ໂພນນີ້ແຮ່ງປູກໝາກເຂືອແຮ່ງງາມນີ້ເນາະ. ເຂືອ ໝາກເຜັດ ໝາກມາດ ຍາມຝົນ ໝາກຂວາ ໝາກເຜັດ ມີຫຍັງ ໂອ້ ຕ່າງໆນີ້ມັນງາມຢູ່ແລ້ວ ເພາະວ່າດິນແຖວນີ້ແຮ່ງ ດິນອັນນີ້ ດິນງາມ ດິນດົງ ດິນດົງ ພີ່ນ້ອງເອີຍ ແຖວນີ້. ເຈົ້າມາຍາມນີ້ຊື່ເຈົ້າບໍ່ເຫັນເນາະ ຍາມຝົນເຄື່ອງປູກຂ້ອຍຊິນັບໄປທັງເຕັມທີ່. ແມ່ນແລ້ວ ຍາມນີ້ເປັນໄອ້ເຕີນ ເພາະວ່າມັນບໍ່ມີແນວຫົດເນາະ. ປູກມັນດ່າງມັນດິງແລ້ວບັດທີນີ້. ແຕ່ວ່າແຖວນີ້ເພິ່ນກໍມັກປູກມັນເນາະ ປູກມັນກັບປູກອ້ອຍ. ໂອ້ຍ ຕອນໄປຫັ້ນກໍສວນຢາງ ມັນມີທາງລົດເດ້ ສອດພຸ້ນເບິດ. ສອດໃສຊິໄດ້ ມັນສອດບໍ່ໄດ້. ມັນສອດບ້ານໜອງພຸງພຸ້ນຈັກອັນນີ້. ສອດເບິດ ສອດໜອງພຸງໜອງພັງພຸ້ນ ອອກໄປທາງພຸ້ນ ໂຮງງານນ້ຳຕານ. ຂ້ອຍເຫັນລົດເພິ່ນໄປ ກໍແມ່ນອີ່ຫຼີ. ແມ່ນ ສວນອ້ອຍຢູ່ ແຕ່ວ່າເຂົາເຮັດປະຕູເດ້ ມັນມີທາງຜ່ານ. ແມ່ນແຫຼະ. ສວນຢາງຫຼາຍແຖວນີ້ ຈະສວນຢາງເບິດລະທີ່ ບໍ່ມີບ່ອນຫາກິນ. ໂດຍ. ຂ້ອຍບໍ່ລຶ້ງ ແຖວນີ້ຂ້ອຍບໍ່ຫານ ແລ້ວຂ້ອຍລະ ລູກຂ້ອຍກໍໃຫຍ່ຢູ່ພຸ້ນເນາະ ບັກກະທິງກໍໄດ້ ມັນລະລຶ້ງຢູ່ພຸ້ນ ຫາກິນສະບາຍນະ. ໂດຍ ໂດຍ. ຂ້ອຍກໍມາໄດ້ພັກຜ່ອນຕອນເພິ່ນອັນນີ້ແລ້ວ ເຂົ້ານ້ຳນີ້ແຫຼະ ແຕ່ເກົ່າຂ້ອຍຊິໄດ້ຢູ່ ພໍໄດ້ຢູ່ໄດ້ກິນເນາະ. ຂ້ອຍກໍໄດ້ກິນນ້ຳເດ້ ຂ້ອຍກໍຕາມພັກຜ່ອນໄປນຳເດ້. ຍັງຫຼາຍເຕີບຢູ່ບໍ່? ເຂົ້າບໍ່? ຍັງບໍ່ເຄິ່ງສອບ? ບໍ່ໄດ້ຮອດເຄິ່ງແລ້ວ. ຄອດແລ້ວ? ກາຍລົງພຸ້ນແຫຼະ. ກາຍລົງເລີຍ ພໍຫຼາຍໆຄົນກິນນຳກັນເນາະ. ບໍ່ ຫຼາຍຄົນກິນ ມັນໄດ້ເຂົ້າເປົາເນາະ ເຮົາຕັກສອງສາມຖ້ວຍມາເທື່ອດຽວມັນກໍວາບໆໆໄປ. ອໍ ກິນກັນຫຼາຍມື້ເຕີບເລີຍເນາະ ເຮົາພາກັນກິນເນາະ. ຫຼາຍມື້ເຕີບ. ຫຼາຍມື້ເຕີບ. ກໍອຸ່ນເຂົາເດນີ້ ດຽວນີ້ເຕັມ ຂ້ອຍຊິພໍເປືອງຫຍັງ. ແຕ່ວ່າສຳລັບແມ່ຕູ້ສອງຄົນກັບບັກກະທິງນີ້ ຫ້ວຍ ຈົນລືມໝົດເລີຍເນາະ. ບັກກະທິງມາອັນຖ້ວຍເຄິ່ງ ກໍມື້ນັ້ນມັນມາສອງຖ້ວຍໃຫ້ບັກກະທິງເດ້ມາ. ຢູ່ກັບບັກກະທິງຫັ້ນເດີ ຕອນນັ້ນປີກາຍນີ້ບ່າວໂອລິມາຊ່ອຍເນາະ ເທື່ອໜຶ່ງເດືອນ 8 ລາວມາຊ່ອຍວັນທີ 27 ວັນທີ 28 ຂ້ອຍຈື່ບໍ່ໄດ້ ຂ້ອຍບໍ່ຄ່ອຍຈົດແມ່ນເດ້ ມີຫຍັງ ມີຫຍັງ ພໍດີໄດ້ 4 ເດືອນ. ສອບໜຶ່ງຫັ້ນເດ້ ສອບໜຶ່ງ ຄັນແນວ ຄັນແບບວ່າບໍ່ໄດ້ສູ້ກິນເນາະ ມີທຶນລະປ້າຍແມ່ນເດ້. ສອບເຂົ້າສານໜຶ່ງຫັ້ນໄດ້ 4 ເດືອນ. ສອບເຂົ້າສານ 4 ເດືອນເຕັມໆ. ບັດນີ້ໄປຫານຳໝູ່ໃຫ້ໄປກິນອັນນັ້ນໄປນຳເດ້. ກິນຢູ່ເຮືອນໝູ່ນຳແດ່ເນາະ ເວລາໄປຫັ້ນໄປນີ້. ບໍ່ເຄີຍກິນເຂົ້າເຮືອນຄົນນະ. ບໍ່ກິນບໍ່? ບໍ່. ແຕ່ເພິ່ນເອົາໃຫ້. ຫາຫັ້ນອັນນີ້ໄປເດ້ ລາງ ໄປແລກ ລາງຄົນກໍເອົາເຂົ້າໃຫ້. ລາງຄົນກໍເອົາເງິນໃຫ້ແບບນັ້ນນະ. ໂດຍ ໂດຍ. ໂອ້ຍ ຍາກແລ້ວຈະໄປກິນເຂົ້າເຮືອນຄົນ ບໍ່ໄດ້ ທຸກຢູ່ໄດ້ບໍ່. ຢ້ານເພິ່ນວ່າບໍ່ ຈະບໍ່ກິນ. ອ້າວ ຄົນເນາະ ເວລາດີແມ່ນຢູ່ ບັດເວລາຮ້າຍ ເດຊະໝູ່ເວົ້າຂວັນ ບໍ່ມັກໝູ່ເວົ້າຂວັນນະ. ມີຫຍັງລະເວົ້າຕໍ່ໜ້າກັນແລ້ວໄປແບບນັ້ນ. ໂດຍ ໂດຍ. ນີ້ແຫຼະ ບ່າວແອນຈົບຄລິບນີ້ກໍຊິໄປບ້ານພໍ່ຊ່າງເພິ່ນ. ໂດຍ ຢູ່ບ້ານນ້ອຍກໍມີແຕ່ເສື້ອບາງຫັ້ນແຫຼະ. ໂດຍ ໂດຍ ມາກິນທານນຳເພິ່ນກ່ອນ. ຈັກເຮັດຈັ່ງໃດ ທານ ບໍ່ມີເງິນຈະກິນ ມີເງິນ 2000 ກີບ. ບໍ່ເປັນຫຍັງ ໄປກິນທານນຳເພິ່ນກ່ອນ ຈັກວ່າເພິ່ນປົງແລ້ວບໍ່ຈັກ. ບໍ່ທັນປົງເຕ ວັນພະຫັດມື້ນີ້ ປົງມື້ນີ້. ປົງມື້ນີ້ແຫຼະ. ປົງມື້ນີ້ແຫຼະ. ເສຍວານນີ້. ເສຍວານນີ້ບໍ່? ແມ່ນ ເສຍວານນີ້ ໜ້າຈະປົງມື້ນີ້ແຫຼະ. ປົງມື້ນີ້ແຫຼະ ວັນພະຫັດ ເອົາໄວ້ຂວ້າງກໍບໍ່ໄດ້ດອກ. ແມ່ນ. ຈັກໜ້ອຍພັດວັນສິນ. ວັນພະຫັດພັດມັນ ຄັນບໍ່ປົງວັນພະຫັດມັນມື້ໃດບາດນີ້? ວັນສຸກບໍ່ໄດ້. ວັນສຸກກໍປົງບໍ່ໄດ້. ວັນເສົາກໍບໍ່ໄດ້ເນາະ. ບໍ່ໄດ້ ຊາດແຕ່ເກົ່າ ຈັກແລ້ວເຂົາເຈົ້າບໍ່ຖືຮີດເຂົາເຈົ້າ. ໜ້າຈະເປັນວັນອາທິດ ຄັນວ່າປົງວັນພະຫັດ ມັນເປັນວັນອາທິດແຫຼະ. ເຂົາເຈົ້າບໍ່ໄວ້ດົນປານນັ້ນດອກ. ອີກຢ່າງລາວກໍບໍ່ໄດ້ມີເດ້ ລາວກໍໄດ້ ຜູ້ໃຫຍ່ຊ່ວຍລາວກໍໄດ້. ຜູ້ໃຫຍ່ຊ່ວຍ ໃຄຢູ່ມີຜູ້ໃຫຍ່ເພິ່ນຊ່ອຍ. ນີ້ ນັ້ນແຫຼະ ຜູ້ມື້ນີ້ຫັ້ນ ນີ້ເພິ່ນຊ່ວຍ. ເພິ່ນຊ່ວຍ ຊ່ວຍເພິ່ນກໍບໍ່ໄດ້ຊ່ວຍທຸກຄອບຄົວໃດ ແລ້ວແຕ່ບຸນວາດສະໜາຂອງເຈົ້າເອງເດ້. ບຸນໃຜບຸນມັນຫັ້ນແຫຼະ. ຄຳເວົ້າຂອງເຈົ້າເອງ ເຮັດແນວໃດເພິ່ນຊິຮັກຊິແພງ. ແມ່ນ. ເຮັດໃຫ້ເພິ່ນເອັນດູສົງສານ ມັນບໍ່ກ່ຽວກັນນະວ່າທຸກ ຄືບ່າວແອນໄປສຳພາດຄົນທຸກມາ ບໍ່ແມ່ນວ່າຊິຫຼັງໜຶ່ງຫຼັງດຽວ. ແມ່ນ. ບາງຄົນກໍໄປສຳປັບສຳພາດປັບດຽວໄດ້ເລີຍໄດ໋. ເອົ້າ ມັນເປັນເອົາເນາະ. ມັນເປັນຫັ້ນແຫຼະພີ່ນ້ອງເອີຍ ມັນກໍບໍ່ໄດ້ສະເໝີໄປ. ມີນຳຄວາມເວົ້າຄວາມວ່າ. ແມ່ນ ແມ່ນ. ເອົາ ກໍຊັ້ນກໍຊິໄປອັບເດດບ້ານນ້ອງແຕອີກຈັກໜ້ອຍກໍຊິອອກເດີແມ່ຕູ້ເດີ. ໂດຍ ໂດຍ. ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍ ໂດຍ ກໍພໍດີວ່າໄດ້ມີໂອກາດເຂົ້າມາ ກໍເລີຍມາຖາມທາງແມ່ຕູ້ລາວ ເພາະລາວກໍເຮັດກິນພໍດີ ກໍມີແຕ່ວ່າແລ້ວສົງການພຸ້ນລະ ຊຸມບ່າວໂອລິຈຶ່ງມາດຳເນີນການເລື່ອງສ້າງບ້ານໃຫ້ແມ່ຕູ້ເຮົາ. ແມ່ນ ແມ່ນ ແຕ່ເລື່ອງບ້ານຂອງນ້ອງແຕກໍຄືທີ່ບ່າວແອນເວົ້າຫັ້ນແຫຼະ ຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກຊ່ວຍບ້ານຂອງນ້ອງເພິ່ນ ກໍຍິນດີເດີພີ່ນ້ອງເອີຍ ຊິເປັນສະພານບຸນໃຫ້ ຕໍ່ເຕີມໂຕນີ້ນີ້ແຫຼະໃຫ້ມັນແລ້ວ ກໍຍັງເຫຼືອແຕ່ແນວມຸງຄ່າສ້າງເນາະພີ່ນ້ອງເນາະ ແລ້ວກະນີ້ແຫຼະ ອຸປະກອນທຳທາງລຸ່ມນີ້ເນາະພີ່ນ້ອງເນາະ ແລ້ວກະຖ້າວ່າໄດ້ກະປິດລ້ອມເບິດໃຫ້ນ້ອງເພິ່ນມີເຮືອນຄົວກັບຫ້ອງນ້ຳກໍໂອເຄແລ້ວເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ຂໍຕົວຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃໝ່ EP ໜ້າ EP ໃນພຸ້ນແຫຼະພີ່ນ້ອງເອີຍ.